ແຄ ພໍ່ພີ່ນ້ອງເນາະ ເປີດພາບມາ ບໍ່ເສຍແລ້ວຫຍ້າ. ສະບາຍດີເດີອ້າຍເດີ. ສະບາຍດີພີ່ນ້ອງເອີຍ ແວະມາຢ້ຽມສວນອີກແລ້ວມື້ນີ້ເນາະ. ໂທ້ ນີ້ ປົ່ງຍອດຂຶ້ນແລ້ວ ຕ້ອງແບບນີ້ພີ່ນ້ອງ. ເລາະເບິ່ງກ່ອນ ເສຍແລ້ວບັດນີ້. ພໍເວົ້ານະ ເຈັບ. ຮູ້ໄໝ ວ່າຊັ້ນ ກຸ້ມໃຈຢູ່. ໃຜທຳລາຍ? ເອົ້າ ກໍຊິມີໃຜ ລາວເຝົ້າຢູ່ເນາະ ລາວກໍ ຊ່າງເວົ້າຊ່າງວ່າ ຕໍ່ ແບບນີ້ຄືຢູ່ ນີ້ ໝາກແຕງອັນນີ້ ເອື້ອຍລະປູກໝາກແຕງເນາະ. ອັນນີ້ມັນທັນໄດ້ຮາກ ມັນທັນລົງຮອດເດ້ ເພາະຜຸຍເຮົາຮອງພື້ນໄວ້ເດ້ ມັນໄດ້ກິນ ແຕ່ມັນໄດ້ກິນນີ້ໂອເຄຢູ່. ເຮົາຊິມາໃສ່ນີ້ ສັກໄປຊິ ໄດ້ແລ້ວນີ້ ອ້ອມໄປ ຈົບໆ ເບິ່ງແບບນີ້ ສັກໂຊະ ໂຊະ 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 ໂຊະ. ດຽວໃຫ້ອ້າຍແຫຼມ ອ້າຍແຫຼມວ່າ ໃຫ້ແດງມາແຫຼມໄມ້ໄວ້ ແດງ. ເອົາອອກຊະ. ໄດ້ແລ້ວຕົວນັ້ນ. ລາງເທື່ອມັນ ຖ້າເບ້ຍມັນໃຫຍ່ໄຄຢູ່ ເບ້ຍມັນນ້ອຍ ລາງເທື່ອມັນຖົມມັນນັ້ນເລີຍນະ. ມັນກໍຊ່ອຍໄດ້ລະດັບໜຶ່ງຢູ່ ແຕ່ວ່າຖ້າເບ້ຍມັນນ້ອຍເກີນໄປແລ້ວມັນກໍ ໂຕຢູ່ບ່ອນຫັ້ນ ໂຕຢູ່ບ່ອນຫັ້ນ ຕົງອອກສາມ ກໍແມ່ນລຽບເປັນສາມ ຕົງອອກໄດ້ກໍໝົດ ລຽບກັນແຊວເດ້ ມີຕົງບໍ່ມີ ໃຫ້ບໍ່ມີ ບໍ່ມີລຽບເລີຍ ໂອເຄ ນັບໜຶ່ງ. ຫຍ້າມັນເກີດເດ້ ໄຄຢູ່ ຮະ ຫາກມັນກໍບໍ່ຄືນີ້ ເຄິ່ງ. ນັ້ນມັນນັ້ນເດ້ ມັນເລິກໂພດ ດຶງ. ເຫັນບໍ່ ຍັງຫຼາຍຢູ່. ຢ່າລະ. ແຕ່ປາດກົ້ນມັນກໍໃຊ້ໄດ້ລະ ກົ້ນມັນທະລຸເດ້ ມັນຮອດຢູ່. ຕົວນີ້ມັນກໍງາມເບິດສອງອັນນີ້. ຄືຄົນເຮົານີ້ແຫຼະ ຜູ້ງາມຜູ້ຂີ້ຮ້າຍ. ດິນກໍມ່ວມຄັກຢູ່. ຫຍັງນະ? ໃຜ? ບໍ່ ເຫັນບໍ່? ນີ້ ໂອ້ ສຳຄັນ. ໂອ້ ຢາກໄດ້ຊ່ຳນີ້ ຄັກ ຂຶ້ນເລີຍເດ້ນີ້. ຈວດ ຈວດ ຈວດ. ສົມມຸດມາເບິ່ງອີກ 5 ເດືອນຂຶ້ນມາ. ໂຕ 5 ເດືອນ ເວົ້າອັນໃດກໍໄດ້. ແບບຕົກໃຈນະ ມາແບບຕົກໃຈ ມາຂະມຸກຂະມຸເບິ່ງ ຄືບໍ່ໃຫຍ່ໂຕ ເຫັນເຂົາເກົ່າໄປກໍຊິມາຂະມຸກເດ້ ມາເບິ່ງປະມານ 5 ເດືອນ ຕື່ນ 2 ເດືອນກໍພໍ. ນ້ອງເມກໍໄດ້ມາ ຄື 4-5 ເດືອນມາເທື່ອໜຶ່ງເດ້ ມາຕື່ນເລີຍ. ອັນນີ້ກໍຄຳນ້ອງເມກບໍ່ຢູ່ພີ້ກໍບາງທີແຫຼະ ລາງເທື່ອຊິໄປວຽກທາງອື່ນເດ້ ສັດຂຶ້ນເໜືອຂຶ້ນເໜືອກໍອາດຈະ 2 ເດືອນພຸ້ນແຫຼະ ເທື່ອໄດ້ລົງມາ ຄ່ອຍເພິ່ນຈັດການນີ້ແຫຼະ. ຄັກໆໆ ຄືເກົ່ານີ້ ຄັກໆໆ ຄືເກົ່າຢູ່ ເຮົາເຫັນເດ້ຄູ່ມື້ຄູ່ມື້ ມັນກໍປ່ຽນສີສັນເດ້ ຄືເຈົ້າມາເຮັດອັນນີ້ໄດ້ແມ່ນບໍ່? ແດງເດ້ບາດ ງາມ ດິນຕິດ. ເຮົາຢຽບມັນຍັງມ່ວມໄດ້ຢູ່ ໂຄ້ງໆ. ເດ້ ເຫັນ FC ເພິ່ນວ່າ ໃຫ້ຫາເກັບຮາກໄມ້ຖິ້ມ ບໍ່ເກັບເດີພີ່ນ້ອງເອີຍ ໃຫ້ມັນເນົ່າເປັນປຸຍເລີຍນະ. ປຸຍອັນດັບໜຶ່ງເດ້ຕົວນັ້ນ ນີ້ມັນບໍ່ໄດ້ເປັນປ່າໄມ້ປ່າຕອງນີ້ແຮງ. ນີ້ແບບນີ້ ງາມ ໄດ້ແບບນີ້ ຫຍ້າຫຍັງກະດອກກະເດຍແທ້ ຫຍ້າຍຸກບໍ່ນີ້? ຫວຽດນາມ ຫວຽດນາມວ່າມັນຂຶ້ນປາກຊ່ອງ ປາກຊ່ອງ. ຫຍ້າປາກຊ່ອງເອີ້ນ ຢູ່ປາກຊ່ອງ. ຈັກໜ້ອຍມັນກໍຕ້ອງເສຍກ່ອນ ຄັນບໍ່ເສຍແລ້ວ ໂອ້ ເປັນນ້ຳ. ນ້ຳເບິດ. ແຕ່ກໍວ່າມັນຕາຍນະ ບໍ່ຕຽງ ງ່າຍ. ຕົວນີ້ ຢູ່ບ້ານເອີ້ນ ເພິ່ນເອີ້ນຫຍ້າຄວາຍງູ. ໂອ້ ຍາວເດ້. ມັນເກາະ. ໂອ້ ທາງນີ້ເສຍຫຍ້າເລີຍເພິ່ນ. ເອື້ອຍເພິ່ນຈັດການລະ ໄປຫາຢອດເສຍເນາະ. ໂອ້ ເອົາຫຍ້າໄປຕັ້ງຢູ່ເທິງ ຊິເປັນກໍເປັນໂລດ. ໄປຫອບເລີຍເຈັບ. ຫອບໄປໃສ ເພິ່ນໄປ ພຸ້ນ ຫອບຖິ້ມແກ່. ໂອ້ ໄດ້ແລ້ວ ເອື້ອຍເພິ່ນເອົາໄວ້ແບບນີ້ແຫຼະ ໂອເຄນີ້. ມັນບໍ່ຕາຍ ບໍ່ເຫຼືອ ຢູ່ກ້ອນຫີນ. ເຂດນີ້ຈັ່ງໃດກໍບໍ່ຕາຍ. ຖ້າບາຈັກສອງມື້ ບໍ່ຕົກສອງມື້ກໍໄດ້ຢູ່ ແຕ່ຕົກຄືມື້ນີ້ ໂອ້ ໄດ້ລະຊ້ຳໃໝ່ເດ້. ແຮງແບບນີ້ເຈັບ ມັນເຢັນຊ້ຳ ສະບາຍ ເຢັນສະບາຍ. ຂາດເລີຍ ພີ່ນ້ອງເນາະ. ເປັນຮ່ອງເປັນຮ່ອງ ທີ່ບອກເຮັດເປັນຮ່ອງເປັນຮ່ອງ. ແຕ່ມັນກໍແຕກຢູ່ເດ້ນີ້. ບໍ່ຕາຍເດີ. ຕາຍບໍ່ນີ້ ຫຼືວ່າບໍ່ຕາຍ? ບໍ່ຕາຍ. ແຕ່ວ່າມັນຊ້າ ນ້ອຍອີ່ຫຼີລໍນີ້ກະ. ແຕ່ມັນຊ້າ ມັນບໍ່ທັນໝູ່ນະ ເພື່ອແຕກມາໝໍ້ໃຫຍ່ເລີຍ. ກໍບໍ່ເປັນຫຍັງ ໂອ້ ທາງນອກ ບໍ່ຕາຍ. ເອື້ອຍເພິ່ນກໍນີ້ເດ້ ບໍ່ຍາກດອກ ໝາກອຶ ໝາກແຕງ ຟັກທອງ. ຄໍປະຫຼໍ່ຢູ່. ໂອ້ ອັນທີ່ໃດບໍ່? ຢູ່ ແຕ່ຝົນຕົກນີ້ ແບບນີ້ແທ້ນີ້ເນາະ. ຮະ? ມັນທ່ຽງແລ້ວເຮົາມາປູກເນາະ. ແມ່ນ. ບໍ່ແມ່ນຫຼຸບ ບໍ່ແມ່ນຫຼຸບ ມັນທາງນ້ຳ ທາງແລ້ວມັນຫຼຸບເລີຍ ສອງຕົ້ນ ທີ່ແນະນຳວ່າເຮັດ ໂອ້ຍ ຄູ່ເປັນຫ້ອງ ຄຸຍໄລ່ເບິດ ຄຸຍເບິດ. ໂອ້ຍ ຫຍ້າ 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 ທ່ຽງ ທ່ຽງລາວໃຕ້ ດຽວກໍຊິ ອັນນີ້ກໍເນາະ ດົນໜ້າ ໄປເຫັນໄດ້ບໍ່ທອນ ເຫັນຢູ່. ໂອ້ ຈອມ ມີເສຍຫຍ້າແລ້ວນີ້. ຟືນຈະໃສ່ປຸຍອີກຮອບໜຶ່ງ. ນີ້ເກັບນີ້ໄປຂາຍໄດ້ຫຼາຍເຕີບ. ພໍແລ້ວແດງ ວ່າຍັງບໍ່ທັນຖອນເງິນບໍ່ ຂ້ອຍວ່າ. ຮະ? ກໍບອກໄອ້ແດງເກັບໃສ່ ເຂົາຊື້ບໍ່? ເອົ້າ ຊ່າງເວົ້າແທ້ເຫຼັກ ໄອ້ແດງເກັບເມືອ ແຕ່ບອກວ່າຊ່າງນ້ອຍມາເກັບເມືອບໍ່ ຢາກໄດ້ ມັນຖ້ວມໝົດນະ. ເອີ ຊ່າງນ້ອຍບໍ່ເຫັນເນາະ ເອົາໄປຢູ່ໃສ ເອົາເມຍແຫຼະ. ໂອ້ ໂອ້ ຢູ່ຫັ້ນຫຍ້າເຕັມເລີຍ ຂຽວ ເສົາໜູແລ້ວເນາະ ຂຽວອຸ້ມທຸ່ມ. ໂອ້ ຄືຊິບໍ່ໄປບໍ່ມາດອກ ຕອນນັ້ນມັນບັງໝົດແລ້ວ. ຂາດປັດ ຮຽບຮ້ອຍ ຮຽບຮ້ອຍ. ຮະ? ຮຽບຮ້ອຍ. ມັນທັນໄດ້ຕາຍເດ້ນີ້ ອ່ອນ ອ່ອນຊື່. ຝົນຕົກແຮງເຕີບເດ້. ພາຍຸເຂົ້າຕະຫຼອດເນາະ ຊ່ວງນີ້ເນາະ. ປ້າ ຫຍ້າ ໂອ້ ນ້ຳອັ່ງເລີຍ. ຕົກຖີ່ໆ ມັນຊິບໍ່ບວມບໍ່? ບວມເດ້. ມັນກໍບໍ່ເປັນຫຍັງດອກ ກໍແຫ້ງຢູ່ດອກ. ແຮງງາມເພິ່ນເດ້ ຮາກມັນເດີນດີ. ໂອເຄແລ້ວ ບໍ່ຫ່ວງເລື່ອງຕາຍແລ້ວບັດນີ້ ຢ້ານແຕ່ສັດຕູພືດ. ເບິ່ງສ່ຳນີ້ແຫຼະ ວ່າມັນງາມກໍໄດ້. ໂອ້ ບໍ່ໄດ້ເກັບຜັກກູດເນາະ. ໂອ້ ລົງໄປເຈົ້າ. ຝົນຕົກແນວນີ້ບໍ່ຍ່າງເນາະ. ມັນບໍ່ຢ້ານພາດ. ເຫັນຕິບໍ່ຕູນ ນີ້ເດ້ ເພິ່ນ ບໍ່ຕູນຈົ່ງແກະສົ່ງເພິ່ນ. ຜູ້ຊູມກໍຊູມວ່າ ຊູມມັນມັກດີ. ເອີ ສຸພາບສະເດັດ ໂອ້ຍ ເຈັບຂາ. ຫຶ? ເຈັບ. ມັນບວມ. ຖ້າວ່າຮາກມັນເດີນດີ ໄປໄວຄັກແລ້ວຊ່ວງນີ້ນະ. ດິນມັນກຳລັງ ມັນອ່ອນນະ. ສວດ ສັດກະໂກກໄປເດ້ນີ້. ຫຶ? ຈັ່ງວ່າ ເອີ ລືມເບິ່ງກໍໄມ້ ມັນບໍ່ໄດ້ຂຶ້ນຕິເນາະ. ໜໍ່ແຕກ. ບໍ່ ບໍ່ແມ່ນປູກດອກ ອັນນັ້ນມັນທຳມະຊາດນະ. ອີກຈັກປະມານ 2 ເດືອນ ພີ່ນ້ອງເອີຍ ຈັ່ງຊິເຫັນຕື່ນໜ້ອຍໜຶ່ງແດ່. ອັນນີ້ກໍຍັງບໍ່ປານໃດດອກ ລື່ນເກົ່າເລັກນ້ອຍ ແຕກມາໃບສອງໃບນີ້ແຫຼະ. ໂອ້ຍ ໂລນໄປແລ້ວ. ຫຍ້ານະ ຄືງາມແທ້. ຄົງແຕ່ຝົນຕົກໃສ່ ບໍ່ໄດ້ມີຝຸ່ນມີຜຸຍອີ່ຫຍັງນີ້. ສຽດໄປນີ້ ນີ້ນະ ບ່າວນົງ ໄປໃສ່ກົກງິ້ວນີ້ ສຽດມານີ້ ມານີ້ ເວັ້ນເອົາຕົວນີ້ນະ ພໍໄດ້ ບໍ່ ພຸ້ນ ເຂົ້າໄປໃນພຸ້ນ. ມານີ້ກໍສັດພຸ້ນບໍ່? ບໍ່ ກໍມາແຈນີ້ນະ ມາໃສ່ແຈນີ້ໂລດ ແລ້ວກໍສັດໄປຫັ້ນພຸ້ນ ໄປໃນພຸ້ນ. ຕົວມອນຢູ່ພຸ້ນເນາະ ມອນຢູ່ພຸ້ນ ກົກໄມ້ຍ່າງ ກົກໄມ້. ຕົວນີ້ໄປນີ້ພຸ້ນເລີຍເນາະ. ກວມພຸ້ນເລີຍເນາະ ເບິດຫຼາຍ. ວ່າຊິສຽດ ແຕ່ເອົາສຽດໄປຫັ້ນ ສຽດຕາຍຫັ້ນໄປ ເພິ່ນກໍໄຄຢູ່. ຕາຍແລ້ວ ນ້ຳໄຫຼແຮງ. ໂອ້ ຕົວນີ້ບໍ່ໄດ້ແລ້ວ. ໄດ້ແຕ່ເຮືອນ. ມັນກໍໄຫຼລົງມາແຕ່ຫັ້ນແຫຼະ. ເບົາ ດຳ ພາຍຸ. ແຂງ ພາຍຸເຂົ້າ. ແຕ່ກົກມັນໃຫຍ່ແລ້ວກໍໄຄຢູ່ ຍັງນ້ອຍແຫຼະ ດູແລຍາກ. ອ່ະ ໝາກແຕງໂມ ໂມລາວນີ້ ເບິ່ງໝາກເບິ່ງ. ໂມສັກໄວ້ເນາະ ລາມເປັນເຄືອ ບໍ່ໄດ້ມັນບັງຫຍ້າອີກກັນ. ຄຸມຫຍ້າໄດ້ນະ. ຄຸມໄດ້ລະດັບໜຶ່ງຢູ່ ແຕ່ຕ້ອງລະວັງມັນຊິ ປ່ຽວ. ແຕ່ກໍບໍ່ເປັນຫຍັງເນາະ ມັນດີກວ່ານະ ໄດ້ໝາກອຶເດ້. ແຕ່ບໍ່ເຫິງເນາະ ມັນກໍຕາຍ. ເກັບໝາກມັນກໍໄປ. ມືມັນຍາວເດ້. ມືຕົວນັ້ນກ່ຽວໝາກອຶ. ລອງເບິ່ງ. ແຕ່ໝາກໂມນີ້ມັນຊິບໍ່ເປັນຫຍັງ ໝາກອຶນີ້ ໂອ້ຍ ມືເປັນເຄືອບເດ້. ດີແທ້ນີ້ ເຮັດຮົ່ມໄວ້ເນາະ ນ້ອງເມກເນາະ ເພາະເວລາຝົນຕົກຢ້ານ ຝຸ່ນ. ນີ້ເອົາຕົວນີ້ໄປປູກນີ້ ປີໜ້າເກັບເລີຍ. ຕົວນັ້ນສູງ ກົງໂຍງເປັນກາງ ພື້ນບ້ານ ມັນຍົກເຍກ. ງານນີ້ຫຼາຍ ສູງ ແຕ່ວ່າບໍ່ມີໝາກ. ປະມານ ເຈົ້າບໍ່ໄຕ້ໄຟ ຈະເຫັນຮຸ່ງບໍ່? ເປີດ ໄຟ ສະບາຍດີເດີເດີ. ເຮັດກິນແລງລະ ໄຕ້ໄຟຕິ. ມືດຢູ່ ໂອ້ຍ. ບໍ່ຢ້ານບໍ່? ແບບນີ້ແຕ່ວ່າຢູ່ມືດ ປະຢັດໄຟບໍ່? ໂອ້ ມັນຄືນີ້ ຕາ ຕາມດີເນາະ. ຝົນຕົກບໍ່ນັ້ນບໍ່ ຫົວ ຫົວບໍ່? ເຮັດຫຍັງຢູ່ເອື້ອຍ? ໜຶ້ງເຂົ້າບໍ່? ຄັກ ຍ້າຍບ່ອນນອນເລີຍ. ໂອ້ ຢູ່ນີ້ປຽກ ໂອ້ໂທ້. ໂອ້ ປຽກຢູ່ນີ້ ບໍ່ໄດ້ ຕ້ອງຍ້າຍທີ່ນອນ ນີ້ ໄປນອນນີ້ ປຽກ. ເອົາເອື້ອຍ ໂທ້ໆໆ ໄມ້ອ້ອຍໄຟ ໄມ້ແປກ ໄປຈູໄຟ. ອ່ະ ຂອບໃຈ ຂອບໃຈ. ໂດຍ ກັບປາເດີ ເອົາປາກັບເຂົ້າປຸ້ນເອົາໄວ້ກິນ. ໂດຍໆ ອັນນ່າ ຂອບໃຈ. ມື້ອື່ນ ມື້ແລງອ້າຍແດງມາແລ້ວ ໃຫ້ລາວຕັດໄມ້ເຫຼົາໄວ້ນີ້ ຈັກສີ່ຫ້າອັນກໍໄດ້ ໄວ້ສັກ ແລ້ວມື້ອື່ນຊິໃຫ້ເຂົາມາໃສ່ປຸຍນະ. ໂດຍ ເອົາໄວ້ສັກ ໄວ້ສັກ ສັກໄວ້. ໂດຍ ຈັກບໍ່ແມ່ລຸງ ແມ່ລຸງເຂົາສັກ ສັກເຂົ້າ ໄຮ່ ໄຮ່ນີ້ ສັກເຂົ້າໄຮ່ນະ ແຫຼມໄມ້ທຳມະດານີ້ແຫຼະ. ອັນນີ້ກໍເອົາໄວ້ ອັນນີ້ໄວ້ຫົດນີ້ເດີ. ໂດຍ ຈະເອົານ້ຳໃສ່ບົວ ແລ້ວກໍຫົດເບ້ຍນີ້ແຫຼະ ໃຫ້ມັນຂຽວງາມ. ບ່ວງ ແມ່ນໃສ່ບົວນ້ອຍກໍບໍ່ຮອດບ່ວງກໍໄດ້ ໜ້ອຍໜຶ່ງ ແລ້ວກໍຄົນໆ ແລ້ວກໍຫົດ ເຄິ່ງບ່ວງ. ນີ້ໆ ຄັນຕົວນີ້ ເຄິ່ງ ຂຸຍຂຽວ. ໂດຍ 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 ແລ້ວກໍຫົດ. ເຄີຍໃສ່ຕິຕົວນີ້? ເຄີຍໃສ່ຜັກນີ້. ເອີ ແບບໃສ່ຜັກອັນດຽວກັນ ບ່ວງໜຶ່ງໃສ່. ໂດຍ ໃສ່ນ້ຳກະເປືອ. ສອງບ່ວງເລີຍ. ເອີ ໃສ່ພໍໄດ້ອ່ອຍມັນນີ້ນະ. ຝົນຕົກແຮງບໍ່ມື້ນີ້? ແຮງຕອນແລງ. ໂອ້ ຕອນເຊົ້າເອື້ອຍສັກແຄ່ນັ້ນ ແລ້ວກໍຕອນແລງ ແລ້ວສັກຕອນນັ້ນກໍຫອບຫຍ້າຖິ້ມ. ຫອບຫຍ້າ. ມີແຕ່ເລາະສາບເບິ່ງຫັ້ນແຫຼະ. ຕົວໃດມັນຕາຍ. ເອີ ຫົກ ສາມ ແລ້ວເຂົາໄປສັກຫຍ້າເມືອງພຸ້ນ ມັນຫົກແນ່ ເຫັນຢູ່ບໍ່? ເຫັນຢູ່. ມີແຕ່ສາບໃຫ້ມັນທັນກັນຫັ້ນນະ ໃຫ້ມັນໃຫຍ່ຈະໄດ້ທັນກັນ. ແລ້ວຊິຫາຊື້ໃນໝາກໝູມາໃຫ້ປູກກັນເນາະ. ສັກບັດໝາກສາລີ ເອົາໝາກສາລີຈະວ່າຄັກກວ່າເຈົ້າເນາະ. ສາລີມາເດ້ ຫຼາຍເດ້. ຮະ ມີແລ້ວຕິ? ບໍ່ໄດ້ຫຼາຍນະ. ບໍ່ໄດ້ທົ່ວບໍ່? ບໍ່ ອ້າຍແດງຈະປູກເບື້ອງນີ້ຊື່ ໆ. ເບື້ອງນີ້ບໍ່ມີບໍ່? ບໍ່. ສາລີກໍໄດ້ ສາລີແລ້ວມັນຫຸ່ມດີ. ເອົາສູດໃນຜັກກາດໃຫ້ແດ່ເດີ. ໃນຜັກກາດ ເອີ ໄດ້ ໄດ້ ໄດ້. ກາດເງິນບໍ່? ຜັກກາດດອກຫັ້ນ ຜັກກາດເງິນ. ຫວ່ານຊື່ກໍເປັນບໍ່? ບໍ່ ຫວ່ານເທື່ອໃດມັນໄໝ້ບັດແລ້ວ ເຮົາກໍບົ່ງໃສ່. ປູກໄວ້ກິນ. ດຽວຊິຊື້ມາໃຫ້. ຕົກຕະຫຼອດຝົນ. ນີ້ເດ້ ເຈົ້າບໍ່ຕັດທີ່ໝາກໂມ ຟ້າເລີຍ. ຫັ້ນແຫຼະ ບ່າວອານົງວ່າ ເອື້ອຍຈະຕັດນີ້ເດີ ບັດອ້າຍພໍ່ແມ່ວ່າບໍ່ຕັດມັນດອກ ປະມັນຕາມຮ່ອງຫັ້ນ. ບໍ່ ມີແຕ່ເຮົາເບິ່ງບໍ່ໃຫ້ມັນໄປກ່ຽວກົກກາເຟກໍໄດ້ແລ້ວ. ຄືວ່າມັນຊິເປັນຄືບັກອຶນະ ຂ້ອຍຢ້ານ. ບໍ່ດອກ. ແຕ່ກໍເບິ່ງ ເອົ້າ ໂອ້ ມັນມືບໍ່ຍາວຄືບັກອຶ. ເຮົາກໍຍ້າຍ ຕົວຢ່າງມັນໄປໃສ່ກົກກາເຟ ເຮົາກໍຍ້າຍໄດ້. ເອີ ຍ້າຍປະຕາມແຖວມັນເນາະ. ກັນມືບັກອຶ ໄດ້. ໂອ້ ຍາວນີ້. ໂອ້ ຖ້າມັນຫຼາຍດີກໍບໍ່ທັນດອກ ເບິ່ງບໍ່ໄຫວ. ກອດ. ໝາກແຕງກໍຄືກັນ ກອດ. ແມ່ນ ບໍ່ໄດ້ດອກ. ມັນມີແຕ່ລະວັງເອົາຫັ້ນແຫຼະ. ຫາໄມ້ອີ່ຫຍັງມາສຽບແບບບັງຄັບມັນບໍ່ໃຫ້ມັນໄປ. ແຕ່ພວກຜັກ ຫຼືວ່າພວກອັນນີ້ກໍໄຄຢູ່ ພວກຜັກ ພວກ ພິກມະເຂືອບໍ່ໄດ້ເປັນຫຍັງ. ກົກໝາກສາລີແມ່ນ ແຕ່ຊິຊື້ມາໃຫ້ ແລ້ວຊິປູກມະເຂືອ ມະເຂຍ ມະເຂືອ ມະເຂຍປູກ ທັງຢາກກິນຢາກຂາຍກໍໄດ້ ຄັນມັນຫຼາຍກໍເອົາໄປຂາຍ ບໍ່ຍາກດອກ. ເອີ ໄວ້ຕົວນີ້ພັກເປັນຂາຍເປັນ ບໍ່ຮູ້ ບໍ່ຮູ້ເສດຖະກິດດອກລະ. ບໍ່ຮູ້ອີ່ຫຍັງ ຮູ້ອີ່ຫຍັງໝົດຕຶບເລີຍ. ແຄ່ເຮົາກິນລະ ບໍ່ຮູ້ແລ້ວ. ບໍ່ຍາກ ນ້ອງເມກ ເຮືອນນ້ອງເມກນະຂາຍຢູ່ ຄັນສົມມຸດວ່າປູກມັນຫຼາຍແລ້ວກໍຈັ່ງເກັບໄປ ເອົາໄປປະໄວ້ຫັ້ນ ມັນຂາຍ ຂໍແຕ່ມັນມີນະ ດຽວຊິຊື້ໃນມັນມາໃຫ້ດອກ ໃນໝາກພິກ ໃນໝາກເຂືອປູກໄວ້ຕາມແລ້ວມັນ. ກໍແບບພໍໄດ້ ພໍໄດ້ເກັບ ພໍໄດ້ຕື່ມກັນ ພໍໄດ້ກິນໄປຫຍັງນັ້ນແຫຼະເນາະ ພໍໄດ້ ບໍ່ໄດ້ຊື້ນະ. ມາຢາມພໍໄດ້ກິນຜັກແຕງໃຫ້ແດງ. ເອີ ບໍ່ເປັນດອກ ໝາກແຕງມັນເຄືອຍາວ ມັນກອດກົກກາເຟ. ເອົາບັດອັນນີ້ ແຖວກົງ ແຖວນັ້ນ ເນາະ ຢູ່ເນາະ ນັ້ນຫຍັງລະປູກ ປູກຫຍັງອະ? ໝາກແຕງ ມັນໃຫຍ່ກໍບໍ່ເປັນ ກໍຕັດຖິ້ມ ມັນກອດກົກກາເຟ. ແລ້ວໂຄ້ງໄວ້ຢູ່. ບໍ່ ມັນບໍ່ກອດດອກ ມັນຊິໄປຕາມຮົ້ວ ແລ້ວກໍມັນຊິອອກນອກ. ບໍ່ຮົ້ວແລ້ວ ມັນຢູ່ກາງສວນ. ເຂັ້ມຫ້ວຍຫັ້ນ ມັນເອີ ເອີ ມັນເອີຢາ ຢູ່ກາງໆ ກໍວ່າມັນທ້າວຫຼາຍກໍຕັດຖິ້ມ. ເອົາໜ້າຜາໃຫ້ເອື້ອຍ ໜ້າຜາເອື້ອຍຈະທາງບົນຫົກໆຫັ້ນ ເຂັ້ມຮົ້ວເບິ່ງ ບໍ່ມີຜ້າ ອອກ. ບໍ່ມີຜ້າບໍ່? ບໍ່. ໂອ້ຍ ເອື້ອຍຊິທາງເບື້ອງນັ້ນ ເບື້ອງຫົກໆ ເບື້ອງນ້ຳ. ເອີ ດຽວຊື້ໃໝ່ ເຮົາບໍ່ຈັກນະ. ມີບໍ່ແບກ ໄປຈົກ ມີຢູ່ຕິ. ມີໄປຈົກ ເຂົາບໍ່ເປັນ. ເອົາຜ້າເນາະ. ແຕ່ຂ້ອຍເວດນີ້ຂ້ອຍໃສ່ ຜ້າແບບໃດ? ຜ້າແບບໃດ? ຜ້າຊື່. ເອີ ຜ້າທາງແລ້ວ ສ່ຳນີ້ກໍໄດ້ເນາະ. ເອີ ບໍ່ນ້ອຍບໍ່ໄດ້. ເອີ ດຽວເຮົາຊື້ມາໃຫ້ ບໍ່ຈັກວ່າຕົວໃດເຈົ້າຕ້ອງການນະ ກໍບອກເຂົາວ່ານັ້ນ ກໍດຽວເຮົາຊື້ມາໃຫ້. ທາງເບື້ອງນັ້ນມັນຊິເຂົ້າມາທາງສວນນີ້. ໂດຍ ໂດຍ ໄປຊັ້ນ ກັບກ່ອນເດີ ເດີ. ໂດຍ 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 ໄປ ໄປ ພີ່ນ້ອງເອີຍ ເມືອກອງ ເມືອກອງບາດນີ້. ຄັນວ່າເອື້ອຍບໍ່ໄດ້ຢູ່ ເອື້ອຍເອົາມາລູກມາປະຢູ່ນີ້ ລູກໝົດຄອບຄົວ ເອື້ອຍກໍຢູ່ບ້ານ. ໄດ້ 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 ໃຜກໍໄດ້ ມາຢູ່ ມາເຝົ້າ ມາເບິ່ງ ໄດ້ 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 ໄປປ່ຽນກັນ ແມ່ນ. ມີຄອບຄົວກັບລູກແລ້ວກັບເມຍ. ອໍ ກັບລູກກັບເມຍເລີຍ. ເອີ. ໂດຍ ໄດ້ ອ້າຍແດງໄປເຮັດເຮືອນທາງອື່ນ ເອື້ອຍເມືອຢູ່ບ້ານ. ໂດຍ ເອື້ອຍບໍ່ກ້າຢູ່ຄົນດຽວ. ແມ່ນໆ ຂໍແຕ່ມີຜູ້ເຝົ້ານະ ໃຜມາຢູ່ກໍໄດ້ດອກ ບໍ່ເປັນຫຍັງ ບໍ່ເປັນຫຍັງ. ໄປຊັ້ນ ເດີນທາງກັບກ່ອນ ພີ່ນ້ອງເອີຍ ຄ່ຳມືດຕື່ນຕາແລ້ວ. ຢູ່ດີມີແຮງ ເປັນແນວໃດກໍຄອມເມັນຢູ່ໃຕ້ຄລິບເດີ. ເຮົາມາຢ້ຽມສວນຄືເກົ່າມື້ນີ້ກໍໄດ້. ຈົບ. ໄປ ບາຍບາຍ ສະບາຍດີເດີພີ່ນ້ອງເດີ. ໄປ ບາຍບາຍ. ຢູ່ໃນຊ່ອງບ່າວເຈັບມື້ນີ້ ເຈົ້າຂອງຊ່ອງກໍຈັກໄປໃສບຸ ບໍ່ເຫັນໜ້າຕາ. ໄມ້ໜຶ່ງຢູ່ນ້ອງບໍ່? ນະ.